ເອີ ຢ່າຢືມຢູ່ນີ້ກໍໄດ້ ຢ່າຢືມເງິນເຮົາ. ເອີ. ເວົ້າເລື່ອງເຂົ້າຊະ ເລື່ອງອັນນີ້ນະ ເອົາໄວ້ຕາມຫຼັງກໍໄດ້. ຍັງບໍ່ໄດ້ຊື້ເຂົ້າ. ບໍ່ ເອົ້າ ຢ່າຊະໂຕນີ້ເນາະ. ແມ່ນ. ຢາກຢືມເງິນເຮົາຊື້ເຂົ້າບໍ? ຄ່າຖ່ານລະຊິເອົາໃຫ້. ຢາກຢືມເທົ່າໃດຫາບັດນີ້ ຊິມີໃຫ້ຢູ່ບໍ? ເອົາຊີວິດລອດກ່ອນ ເລື່ອງເມຍເອົາໄວ້ຕາມຫຼັງ. ເມຍເອົາໄວ້ທີຫຼັງ ບໍ່ຕາຍມັນຫາກຊິໄດ້ຢູ່ດອກ. ໃຫ້ເຂົາຊ່າແດ່ວ່າຕາຍຍ້ອນບໍ່ໄດ້ເມຍ ຄັນຕາຍຍ້ອນບໍ່ໄດ້ເມຍນີ້ເຂົາຊິຫົວຂວັນໄດ໋ທົງເອີຍ. ຄັນຕາຍຍ້ອນຫິວເຂົ້ານີ້ເຂົາຢາກຊ່ອຍຢູ່. ອັນນີ້ເວົ້າແບບ ເວົ້າແທ້ເດ້ອັນນີ້ຮະ. ເຈົ້າຕ້ອງ ຊີວິດກູຕ້ອງມາກ່ອນນະ ຄວາມໝາຍ ຄິດວ່າ ບໍ່ມີກໍຢ່າມັນດອກເມຍນີ້. ຄັນຄົນໃດເຂົາມັກຂ້ອຍແທ້ນີ້ ເຂົາມາສູ້ຊີວິດນຳກັນ ແຕ່ວ່າເຂົ້ານີ້ຕ້ອງມາກ່ອນ. ບໍ່ກິນມື້ໜຶ່ງກໍສົມມື້ໜຶ່ງເຂົ້ານີ້. ມື້ນີ້ຫາມີຢູ່ບໍ່ກິນມື້ແລງນີ້? ໄດ້ແຕ່ມື້ແລງນີ້ກັບອັນ ໄດ້ແຕ່ມື້ແລງນີ້ແຫຼະມາ ມື້ອື່ນບໍ່ມີ. ຄິດຫຼາຍດອກ ໄດ້ຢູ່ດອກເມຍນະ ໃຫ້ມັນເຖົ້າກ່ອນ. ຟ້າວໄປໃສ? ໃຫ້ໃຜເຖົ້າ? ຊຸມເຮົານີ້ແຫຼະນີ້ ຄືຂ້ອຍກັບເຈົ້ານີ້ແຫຼະນີ້ເນາະ. ເຈົ້າບໍ່ແມ່ນຢາກໄດ້ຜົວອີກບໍ່? ຮະ? ຮະ? ອັນນີ້ນະ ບໍ່ໄດ້ ຄິດວ່າ ບໍ່ໄດ້. ໂອ້ຍ ເຮົາບໍ່ຮູ້ດອກອັນນີ້ນະ. ບໍ່ວ່າອັນລູກຊິເອົາເມຍ ແມ່ກໍຊິຢາກໄດ້ຜົວຄືກັນ. ເຮົາກໍເອົາໄປໂລດແລ້ວກໍນຳ. ຄິດຄັກໆໄດ້ກະວ່າ ເຂົາຮັບເຮົາໄດ້ຈັ່ງເອົາ. ໂອ້ຍ ເຂົາກໍມີລູກມີເມຍແລ້ວ. ເຂົາຮັບຄອບຄົວເຮົາໄດ້ຈັ່ງເອົາເດີ ເຫັນບໍ່? ຄົນເຖົ້າກໍຢ່າມັນ ຄັນເຂົາກຸ້ມຫາ 50-60 ກໍເອົາໂລດ. ຄະແນນເຂົາຮັບໄດ້ ຂໍແຕ່ບໍ່ຫິວຫັ້ນນະ ເວົ້າແລ້ວກໍໄດ້. ຄັນເຂົາມັກເຮົາ ເຂົາຮັບ ຄອບຄົວເຮົາຫຼາຍ ລູກເຮົາຫຼາຍ ກໍເອົາໂລດ. ຄັນເອົາມາແຫຼະ ມັນສໍ້ແບບ ຄືຜ່ານມາເຈົ້າກໍເຄີຍຖືກຢູ່ເດ້ ຜົວຂີ້ເຫຼົ້າເນາະ ເວົ້າແລ້ວກະ ອີ່ຫຍັງຕ່າງໆ ມັນກໍໄປກັນບໍ່ລອດຫັ້ນນະ ສາວທອງ. ເຂົາກຸ້ມເຮົາຫຸ້ມເຮົາກໍເອົາໂລດ. ອັນນີ້ຄວາມຄິດເຮົາຫັ້ນນະ ແຕ່ວ່າຕ້ອງຫາເບິ່ງຄັກໆວ່າ ຄົນນີ້ມັນຊິຈິງໃຈກັບເຮົາບໍ່ ແບບມັນຊິດູແລເຮົາບໍ່ຫັ້ນນະ. ແຕ່ວ່າຄັນວ່າເອົາມາແລ້ວເປັນພາລະເຈົ້າຫາໃຫ້ລ້ຽງເຂົາແລ້ວບໍ່ຕ້ອງເອົາ. ຄືໝໍທົງຄືກັນ ຄັນມາແລ້ວ ເອົາເມຍມາແລ້ວນອນຖ້າແຕ່ໃຫ້ຜົວຫາໃຫ້ກິນກໍບໍ່ໄດ້ເດ້ ຕ່າງຄົນກໍຕ້ອງຫາໃຫ້ກັນ. ແມ່ນລະວ່າຂ້ອຍເວົ້າ ຖ້າບໍ່ມີແລ້ວບໍ່ຕ້ອງຄິດເລື່ອງເມຍນະ ເອົາເຂົ້າກ່ອນ. ຈັກໜ້ອຍຊິຕາຍປະເມຍ ຫຼືບໍ່ໄດ້ເມຍເລີຍ ຫິວເຂົ້າ. ຕອນແລກວ່າແມ່ FC ເພິ່ນວ່າຊິຊ່ອຍກັນ ຄັນວ່າເພິ່ນຊ່ອຍບໍ່ໄດ້ກໍບໍ່ເປັນຫຍັງດອກ ຕອນແລກກໍວ່າຊິເອົາຫັ້ນແຫຼະ. ຂອບມຸກຂອບໃຈເດີ. ຄືຄວາມໝາຍນະ ບໍ່ແມ່ນວ່າເພິ່ນບໍ່ໃຫ້ເອົາເດ້ ອັນນີ້ນະເດີ ຢາກໃຫ້ຄິດຄັກໆ ບໍ່ແມ່ນວ່າ FC ນີ້ບໍ່ພ້ອມໝໍທົງເອົາເມຍ ຢາກໃຫ້ຄິດຄັກໆວ່າ ຊ່ອຍກັນສ້າງກັນສາຈັກ 3-4-5 ປີໄປມື້ໜ້າ. ແລ້ວບໍ່ແມ່ນວ່າເພິ່ນບໍ່ຢາກຂໍໃຫ້ເດີ ໂຕນີ້ບໍ່ແມ່ນວ່າເພິ່ນບໍ່ຢາກແຕ່ງ ຄືຊ່ອຍໄດ້ ແຕ່ວ່າ ມັນແພງເກີນ ມັນແພງເກີນ ແລະງົບແມ່ເພິ່ນບໍ່ຮອດ. ຄືແມ່ນຢູ່ວ່າເພິ່ນຢູ່ເມກາກະ ດຽວນີ້ຢູ່ເມກາກະວຸ່ນວາຍ ເພິ່ນວ່າອີ່ຫຍັງຕ່າງໆ ນູ້ນນັ້ນນີ້ ໃຫ້ເຂົ້າໃຈ ຢ້ານວ່າເຈົ້ານີ້ຄິດວ່າແມ່ FC ນີ້ຕົວະ ບໍ່ແມ່ນຕົວະ ແຕ່ວ່າຕາມກຳລັງເພິ່ນມີຕອນນີ້ນີ້ ເພິ່ນຂໍໃຫ້ໄດ້ ແຕ່ວ່າມັນແພງ ສະເພາະຂໍນີ້ມັນກະແພງແລ້ວ ເຂົ້າໃຈແລ້ວຫວາ? ໂດຍ ເຂົ້າໃຈແລ້ວ ບໍ່ເປັນຫຍັງດອກ ເອົາທ້ອງໃຫ້ລອດ. ບໍ່ຕ້ອງມີຫົວມາດອກຜູ້ບ່າວນະ. ຕາຍໄປຫຍັງ ເບິ່ງລູກຊິຫິວເຂົ້າແທ້ ເອົາວ່າ ພໍດີວ່າໝູ່ເຮັດໃສ່ຢູ່. ນ້ຳມັນແຫ້ງເບິດແລ້ວ ຊິມີບໍ່ໄໝ້ລົດບໍ່ນີ້? ສັ່ນຈົນບໍ່ໄດ້ຍິນສຽງເລີຍ. ໄປຊື້ຢູ່ໃສບັດນີ້ ຂີ່ຈົນເບິດຈົນສ້ຽງກະເດາະ. ຕອນແລກກໍບໍ່ຢາກໃຫ້ເພິ່ນມາ ເພິ່ນວ່າຢາກມານຳ. ເຮັດແນວໃດລະຕິ ເມືອສົ່ງບໍ່? ຫຶ? ຂ້ອຍເດ້ສະ ບາດນີ້ເຮັດແນວໃດສະ? ເອົາເລີຍ ເງິນໃຫ້ແມ່ເຮົາ ເຮົາເດ້ບັດນີ້. ໃຫ້ຂ້ອຍໃຫ້ເຈົ້າອີກບໍ່ບາດນີ້? ບໍ່ ຍອມຊື່ໆ ໃຫ້ກໍໄດ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັບບ່າວພາມີກະຢູ່ເຮືອນເນາະພີ່ນ້ອງເນາະ. ມື້ນີ້ເປີດຄລິບຢູ່ເຮືອນເດີພີ່ນ້ອງເອີຍເນາະ. ແລະບ່າວພາມີຊິຕໍ່ຄລິບໃສ່ຄລິບທີ່ບ່າວພາມີໄປຫານ້ອງທົງເພິ່ນມື້ຄືນນີ້ເນາະພີ່ນ້ອງເນາະ. ໂດຍມື້ນີ້ບ່າວພາມີເປີດຄລິບຢູ່ເຮືອນ ເພາະວ່າຕອນໄປຫາພໍດີແບັດເບິດພີ່ນ້ອງເອີຍເນາະ ກໍເລີຍວ່າອັນຄລິບກໍເລີຍສັ້ນ ແລະຊິມາເປີດຄລິບຢູ່ເຮືອນໃຫ້ພີ່ໃຫ້ນ້ອງເບິ່ງນະພີ່ນ້ອງເນາະ. ຕອນນີ້ບ່າວພາມີກໍນັ່ງເປີດຄລິບຢູ່ເຮືອນພີ່ນ້ອງເອີຍ. ມື້ວານນີ້ເນາະ ບ່າວພາມີກໍໄດ້ເຂົ້າໄປຫາທາງນ້ອງທົງເພິ່ນ ພີ່ນ້ອງເອີຍ ເຂົ້າໄປວານນີ້ເນາະ ກໍຄືໄປບອກເພິ່ນຫັ້ນແຫຼະເນາະ ພີ່ນ້ອງເນາະ ເພາະວ່າມື້ກ່ອນບ່າວພາມີໄປຖ່າຍມື້ແລກເນາະ ພີ່ນ້ອງເນາະ ເຂົ້າໄປຖ່າຍເບິ່ງນ້ອງທົງເພິ່ນມື້ແລກ ແລ້ວກະມີແມ່ ພີ່ນ້ອງເອີຍ ແມ່ FC ຜູ້ເພິ່ນເຄີຍຊ່ວຍເຫຼືອນ້ອງທົງມາເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ເປັນກຸ່ມແມ່ຮັກເນາະ ເພິ່ນສາມສີ່ທ່ານເນາະ ທີແລກກະຄືແມ່ເພິ່ນກະຕິດຕາມນ້ອງທົງເນາະ ແລ້ວກະຮັກແພງເພິ່ນນະ ພີ່ນ້ອງເນາະ ຮັກແພງມາຕະຫຼອດແຫຼະ ກະເຄີຍຊ່ອຍເຂົ້າສານອາຫານແຫ້ງ ຜ່ານມາເພິ່ນກະເຄີຍຊ່ອຍໄດ໋ ພີ່ນ້ອງເອີຍເນາະ ເຄີຍຊ່ອຍແບບຊື້ທີ່ຊື້ທາງບໍ່ ອີ່ຫຍັງສົມທົບຫຼາຍໆຢ່າງເນາະ ບໍ່ວ່າຈະເປັນເຮືອນຊານ ຫຼືວ່າອີ່ຫຍັງຕ່າງໆເນາະ ແຕ່ວ່າເພິ່ນກະບໍ່ໄດ້ປະສົງອອກຊື່ອອກນາມເນາະ ພີ່ນ້ອງເນາະ ແຕ່ວ່າເພິ່ນກະຕິດຕາມເຄສຂອງນ້ອງທົງເພິ່ນມາຕະຫຼອດ ພີ່ນ້ອງເອີຍ ເຄີຍຊ່ອຍ ຫຼືວ່າສະໜັບສະໜູນເນາະ ຫຼືວ່າພວກບັດເຕີມເງິນເຕີມເນັດອີ່ຫຍັງກະແມ່ເພິ່ນກະເຄີຍຊື້ໃຫ້ຕະຫຼອດ ພີ່ນ້ອງເອີຍ ແລະແມ່ເພິ່ນກະຮັກແພງຫັ້ນແຫຼະເນາະ ເພິ່ນກະຈັ່ງໃຫ້ບ່າວພາມີນີ້ເຂົ້າໄປຫາ ພີ່ນ້ອງເອີຍ ເຂົ້າໄປຖາມໄຖ່ເບິ່ງອີ່ຫຍັງຕ່າງໆຫັ້ນແຫຼະວ່າ ເພິ່ນມັກຮັກກັບຜູ້ສາວແທ້ບໍ່ເນາະ ພ້ອມຊິລົງເອີຍນຳກັນ ອັນນີ້ດ້ວຍຄວາມທີ່ວ່າເພິ່ນນັບຖືຄືລູກຄືເຕົ້າເນາະ ພີ່ນ້ອງເນາະ ຖ້າວ່າເພິ່ນບໍ່ຮັກແພງນີ້ ຄືເພິ່ນບໍ່ສະໜັບສະໜູນ ແລ້ວກະເພິ່ນບໍ່ຊັບພອດໄດ໋ ພີ່ນ້ອງເອີຍເນາະ ໂດຍພໍດີວ່າແມ່ເພິ່ນໃຫ້ບ່າວພາມີເຂົ້າໄປຖາມເນາະ ພີ່ນ້ອງເນາະ ແຕ່ວ່າແມ່ເພິ່ນຊ່ອຍໄດ້ ເພິ່ນກະຊິຊ່ອຍຫັ້ນນະ ຄັນວ່າມັນບໍ່ໜັກເກີນ ພີ່ນ້ອງເອີຍ ບໍ່ໜັກເກີນກຳລັງ ແລ້ວກະເວົ້າງ່າຍໆກະບໍ່ແພງຫັ້ນນະເນາະ ແບບລູກພາມີເອີຍ ໄປຖາມໝູ່ເຈົ້າດູ ຫຼືວ່ານ້ອງທົງເບິ່ງດູຫັ້ນນະ ວ່າເພິ່ນຊິເອົາແທ້ບໍ່ເນາະ ແລ້ວກະແມ່ຍິງຄົນນີ້ນີ້ຮັກເພິ່ນ ຫວັງເປັນລູກເປັນຜົວ ຊິສ້າງອະນາຄົດນຳກັນບໍ່ຫັ້ນນະເນາະ ບ່າວພາມີກະເຂົ້າໄປ ພີ່ນ້ອງເອີຍ ກະພໍຮູ້ວ່າເຂົ້າໄປເນາະ ກະຖາມເພິ່ນ ພີ່ນ້ອງເອີຍ ກະຄືບ່າວພາມີໄດ້ແຈ້ງໄປໃນຄລິບຫັ້ນແຫຼະ ຄ່າສິນສອດເນາະ ເງິນນີ້ 50 ລ້ານ ພີ່ນ້ອງເອີຍ ເງິນ 50 ລ້ານ ແລ້ວກະຄຳບາດໜຶ່ງ ງົວໂຕໜຶ່ງເນາະ ແຕ່ວ່າລວມໆເບິດ ອັນນີ້ພີ່ນ້ອງເນາະ ຢູ່ໃນລະຫວ່າງວ່າ 50 ລ້ານ ແລ້ວກະຄຳບາດໜຶ່ງ ພີ່ນ້ອງເອີຍ ແຕ່ວ່າມື້ຂໍ ພີ່ນ້ອງເນາະ ຄືປົກກະຕິຮີດຄອງລາວເຮົານີ້ກະ ຖ້າວ່າມີກໍລະນີຂໍກະຂໍໄວ້ກ່ອນເນາະ ຂໍໄວ້ແລ້ວຫາເງິນ 3 4 5 ປີໄດ້ແລ້ວຈັ່ງໄປແຕ່ງຫັ້ນນະພີ່ນ້ອງ. ແຕ່ວ່າໃນກໍລະນີທີ່ວ່າຂໍ ພີ່ນ້ອງເອີຍ ໃນກໍລະນີທີ່ຂໍກະຄືມີເງິນໄປຖອກເພິ່ນ ຫຼືວ່າໄປຈ່າຍເພິ່ນເນາະ ປະມານ 35 ລ້ານ ເພິ່ນວ່າ. ແຕ່ວ່າຄຳນີ້ກະ 2 3 ສະຫຼຶງກະໄດ້ຫັ້ນນະ ມາຄືມາປົງມື້ທີ່ວ່າເຮົາຂໍ ພີ່ນ້ອງເອີຍ. ບາດນີ້ເງິນ 35 ລ້ານມັນກະໜັກພີ່ນ້ອງ ເງິນ 35 ລ້ານກະຕົກຢູ່ 40,000 ເກືອບ 50,000 ເນາະ ປະມານ 50,000 ນີ້ແຫຼະພີ່ນ້ອງເອີຍ. ແລະກະບາດນີ້ຄຳພີ່ນ້ອງເອີຍ 2 ສະຫຼຶງ ມັນກະຕົກຢູ່ 20 ປາຍລ້ານພີ່ນ້ອງ ຖືວ່າໜັກເນາະ. ມີຄຳ ແລະກະມີເງິນອີ່ຫຍັງ ເງິນເຖົ້າເງິນແກ່ນະ ປະມານລ້ານໜຶ່ງພີ່ນ້ອງເອີຍເນາະ ຕາມທີ່ວ່າບ່າວພາມີກັບປ້ານ້ອງທົງໂທໄປມື້ນັ້ນແຫຼະພີ່ນ້ອງ ກະຄືໂທໄປຖາມເນາະ ເພາະວ່າໝໍທົງນີ້ຖາມເພິ່ນເກະໆກະໆ ພີ່ນ້ອງເອີຍເນາະ ກະເລີຍວ່າບໍ່ໝັ້ນໃຈ ແລ້ວກະເລີຍໂທຖາມເນາະ. ແຕ່ວ່າບ່າວພາມີກະໄດ້ແຈ້ງແມ່ເພິ່ນໄປເນາະ ຫຼັງຈາກທີ່ວ່າເຮົາໂທຫາເພິ່ນແລ້ວເນາະ ທາງອັນແມ່ຂອງແຟນນ້ອງທົງ ພີ່ນ້ອງເອີຍເນາະ ກະໄດ້ຖາມລາຍລະອຽດອີ່ຫຍັງຕ່າງໆແລ້ວແຫຼະ. ເພິ່ນກະວ່າຖ້າວ່າມັກຮັກແທ້ກະເອົາເງິນມາແບບມາຂໍກ່ອນເນາະ ມາຂໍກ່ອນ ແລ້ວກະຫຼັງຈາກວ່າເຮົາຂໍນີ້ກະສ່ຳວ່າຢູ່ນຳກັນໄດ້ເນາະພີ່ນ້ອງເນາະ ຢູ່ນຳກັນໄດ້ແລ້ວ. ແຕ່ວ່າແມ່ເພິ່ນກະວ່າມັນໜັກເກີນພີ່ນ້ອງເອີຍ ສະເພາະຂໍນີ້ກະຕົກຢູ່ 4 5 ໝື່ນ ບາດນີ້ລວມທັງຄຳອີກ ແລ້ວກະເງິນເຖົ້າເງິນແກ່ອີກຫັ້ນນະ ມັນກະໜັກພີ່ນ້ອງເອີຍ. ແລະແມ່ເພິ່ນນະ ເພິ່ນກະຄິດວ່າຄົນບ້ານນອກບ້ານນາເຮົາເນາະພີ່ນ້ອງເນາະ ແຕ່ວ່າຮັກແພງກັນແບບຫວັງຊິສ້າງເນື້ອຄູ່ກັນຫັ້ນນະ ໃຊ້ຊີວິດຮ່ວມກັນ ແລ້ວກະແມ່ເພິ່ນກະຄິດວ່າແພງເກີນ ແລະແມ່ກະຊ່ອຍບໍ່ໄດ້ພີ່ນ້ອງເອີຍ ເພາະວ່າມັນໜັກ ມັນໜັກແຮງຫັ້ນນະ. ຫັ້ນແຫຼະ ຄລິບກ່ອນໆເນາະ ບ່າວພາມີກະໄດ້ໄປບອກເພິ່ນ ບອກເພິ່ນ ແລ້ວກະແມ່ເພິ່ນກະບໍ່ໄຫວພີ່ນ້ອງເອີຍ. ບໍ່ແມ່ນວ່າເພິ່ນຢູ່ເມືອງນອກເນາະ ເພິ່ນຢູ່ເມືອງນອກແລ້ວເພິ່ນຊິຫາເງິນສະບາຍ ມັນກະບໍ່ແມ່ນພີ່ນ້ອງເອີຍ. ກວ່າເພິ່ນຈະຫາເງິນໄດ້ ກະເຮັດວຽກເຮັດງານຄືກັບຝັ່ງລາວເຮົານີ້ແຫຼະພີ່ນ້ອງ. ເພິ່ນກະເລີຍໃຫ້ບ່າວພາມີນີ້ມາບອກວ່າເນາະ ຖ້າວ່າເຈົ້າມັກຮັກຜູ້ສາວແທ້ພີ່ນ້ອງເອີຍເນາະ ກະໃຫ້ເວົ້າກັນແບບຕົກແຕກຫັ້ນນະ ບໍ່ແມ່ນຊິລົມກັນຫຼິ້ນໆ ແລ້ວຊິໄປແຕ່ງໄປຂໍເຂົາຫັ້ນນະ ບໍ່ຮູ້ວ່າເຂົາຊິມັກຮັກເຮົາແທ້ບໍ່. ແຕ່ລະມື້ມີແຕ່ໂທຫາກັນ ເວົ້າແລ້ວກະພີ່ນ້ອງ ໂທຫາກັນແບບ ຄືແບບວ່າຄ້າງສາຍນຳກັນຫັ້ນນະ ແລ້ວກະບໍ່ຮູ້ວ່າຊິເອົາແທ້ ເປັນລູກເປັນເມຍແທ້ບໍ່ຫັ້ນນະ ວ່າຊິສ້າງຊິສາຫັ້ນນະ ເພິ່ນກໍບອກບ່າວພາມີແນວນີ້. ແລ້ວກໍບໍ່ແມ່ນວ່າເພິ່ນນີ້ຊິບໍ່ຮັກບໍ່ແພງນ້ອງທົງເນາະພີ່ນ້ອງເນາະ ເພິ່ນກໍຮັກແພງ ແຕ່ພຽງແຕ່ວ່າ ຖ້າວ່າແມ່ 2-3 ໝື່ນນີ້ແມ່ຊ່ອຍໄດ້ ເພິ່ນວ່າ ແຕ່ຖ້າວ່າສ່ຳນີ້ຫັ້ນນະ ແຕ່ວ່າມັນໜັກເກີນ ແບບໜັກເກີນກວ່າກຳລັງແມ່ສາມສີ່ທ່ານ ມັນກໍໜັກພີ່ນ້ອງ ລວມໆເບິດກໍຕົກຢູ່ 200,000 ກວ່າເນາະ. ແຕ່ເວົ້າລວມໆແລ້ວກໍ 200,000 ກວ່າພຸ້ນແຫຼະພີ່ນ້ອງ ເພື່ອຈັດງານນູ້ນນັ້ນນີ້ເນາະ ບໍ່ແມ່ນວ່າຊິມີເງິນ 50 ລ້ານ ແລະຊິແລ້ວຢູ່ 50 ລ້ານຫັ້ນ ບໍ່ແມ່ນເນາະພີ່ນ້ອງເນາະ. ຖ້າວ່າເຈົ້າຫາຄູ່ຫາຄົນມັນກໍເບິດຫຼາຍ ແນວຢູ່ແນວກິນອີ່ຫຍັງຕ່າງໆ ເພາະວ່າບ່າວພາມີມີບົດຮຽນດອງນ້ອງລາຕີພີ່ນ້ອງເອີຍເນາະ ກະເບິດຫຼາຍເຕີບເນາະພີ່ນ້ອງເນາະ. ຖ້າວ່າບໍ່ພ້ອມນີ້ຄືບໍ່ໄດ້ເດີພີ່ນ້ອງເດີເນາະ ມີຄອບຄົວ ການຊິມີລູກມີເມຍ ຫຼືວ່າມີຜົວເນາະພີ່ນ້ອງເນາະ. ແມ່ຍິງກໍຄືກັນພີ່ນ້ອງເອີຍ ບໍ່ແມ່ນສະເພາະຜູ້ຊາຍ ການທີ່ເຮົາຈະມີຄອບຄົວ ເຮົາຕ້ອງອີ່ຫຍັງຕ່າງໆ ຖ້າວ່າໃຜມີປູ່ຍ່າຫຼາຍພີ່ນ້ອງເນາະ ກໍແຮງເຄື່ອງສົມມັດສົມມາຫຼາຍ ເພາະວ່າຮີດຄອງເຮົາແບບນີ້ຫັ້ນນະພີ່ນ້ອງ. ອັນນີ້ຄືອັນ ບ່າວພາມີກໍໄປບອກເພິ່ນຢູ່ພີ່ນ້ອງເອີຍ ແຕ່ມື້ກ່ອນຫັ້ນ ແບບບໍ່ຢາກໃຫ້ ບໍ່ໃຫ້ແບບຕັ້ງຄວາມຫວັງໄວ້ຫຼາຍເກີນເນາະ ເພາະວ່າເຮົາຕ້ອງເພິ່ງໂຕເອງເນາະພີ່ນ້ອງເນາະ ເພິ່ງໂຕເອງນີ້ດີທີ່ສຸດ. ກະວ່າເຮົາມີເງິນເນາະ ອັນນີ້ບ່າວພາມີກໍເວົ້າອອກຈາກໃຈຫັ້ນແຫຼະພີ່ນ້ອງ ຈາກໃຈທີ່ວ່າເຮົາເຄີຍຢູ່ນຳກັນ ແລະຄວາມຮູ້ສຶກທີ່ວ່າແບບໃດພີ່ນ້ອງ ແບບຢາກບອກຢາກສອນເນາະ. ອັນນີ້ຖ້າບ່າວພາມີເວົ້າຜິດກະຂໍໂທດເດີພີ່ນ້ອງເດີ ແຕ່ບ່າວພາມີໄປບອກເພິ່ນ ກະບໍ່ແມ່ນວ່າແມ່ອັນນີ້ຊິຊ່ອຍຫັ້ນນະພີ່ນ້ອງ ຊິຊ່ອຍ 2-3 ແສນ ເພິ່ນກໍຊ່ອຍໄດ້ເນາະ ແຕ່ວ່າຄືບ່າວພາມີນະໃຫ້ຖາມວ່າໃຫ້ຂໍເນາະ ຂໍແບບ ຖ້າວ່າຄ່າດອງແບບມັນບໍ່ຫຼາຍເກີນ ແລ້ວໃຫ້ເພິ່ນຂໍພີ່ນ້ອງ ແບບຂໍຫຼຸດລົງ ເພາະວ່າຄືບ່າວພາມີບອກເພິ່ນວ່າ ໃຫ້ເຈົ້ານີ້ຖາມເນາະ ທາງພໍ່ແມ່ຝ່າຍຍິງວ່າມັກຮັກກັນແທ້ບໍ່ ແລະຕອນນີ້ນະເຮົາກໍບໍ່ມີເນາະ ແລະກະຜູ້ໃຫຍ່ກໍໃຫ້ຖາມຫັ້ນນະ ຂ້ອຍກໍບອກເພິ່ນແນວນີ້ພີ່ນ້ອງເອີຍ ວ່າຖາມແບບ ເພິ່ນກໍຢາກຊ່ອຍເຮົາ ເພາະວ່າເຮົາກໍບໍ່ມີ ແລະເພິ່ນອີ່ຕົນເຮົາ ແບບເພິ່ນກໍຊ່ອຍໄດ້ສ່ຳທີ່ເຮົາຊ່ອຍ. ແຕ່ບ່າວພາມີກໍບໍ່ຮູ້ວ່າ ເພິ່ນໂທລົມນຳອັນຝ່າຍຍິງ ແບບທາງພໍ່ເຖົ້າແມ່ເຖົ້າ ແບບຈາກທີ່ບ່າວພາມີບໍ່ຖ່າຍຄລິບນະແບບໃດເນາະ ແລະກະບໍ່ຮູ້ ແລະ FC ຫຼາຍທ່ານເນາະ ກໍຄິດວ່າອັນແບບເຫັນວ່າຊິມີຄົນຊ່ອຍ ແລະເພິ່ນເວົ້າສູງປະມານນີ້ນະພີ່ນ້ອງ ແຕ່ບໍ່ແມ່ນເນາະ ໃຜຊິຊ່ອຍເຈົ້າໄດ້ຮອດຂະໜາດນັ້ນພີ່ນ້ອງເອີຍ ເພາະວ່າຜ່ານມາເພິ່ນຊື້ທີ່ຊື້ທາງໃຫ້ ເຮັດເຮືອນເຮັດຊານ ນູ້ນນັ້ນນີ້ຫຼາຍຢ່າງຜູ້ໃຫຍ່ເນາະ. ບ່າວພາມີກໍອ່ານເບິດທຸກຄອມເມັນເນາະພີ່ນ້ອງເນາະ ອ່ານແລ້ວກໍບອກເພິ່ນຫັ້ນນະ ແບບບໍ່ຢາກໃຫ້ແບບເພິ່ງນ້ຳບໍ່ໜ້າຫຼາຍເນາະພີ່ນ້ອງເນາະ ໂຕເອງຕ້ອງເປັນທີ່ເພິ່ງຂອງໂຕເອງນີ້ໃຫ້ຫຼາຍທີ່ສຸດພີ່ນ້ອງເອີຍ. ອັນນີ້ສຳລັບຄວາມຄິດບ່າວພາມີເນາະ ແຕ່ວ່າລາວກໍພໍຮູ້ວ່າມີຜູ້ໃຫຍ່ທີ່ຈະຊ່ອຍເນາະພີ່ນ້ອງເນາະ ແລ້ວກໍດີໃຈ ແລ້ວກໍແບບ ຊິວ່າແນວໃດ ແຕ່ວ່າບ່າວພາມີກໍບໍ່ຮູ້ດອກວ່າຝ່າຍຍິງກໍຊິມັກຮັກເພິ່ນແທ້ບໍ່ຫັ້ນນະເນາະ ອັນນີ້ກໍເລື່ອງຂອງເຂົາດອກ ພຽງແຕ່ວ່າໃນນາມບ່າວພາມີພີ່ນ້ອງເອີຍ ຜູ້ໃຫຍ່ເນາະ ເພິ່ນກໍຮັກແພງບ່າວພາມີ ແລ້ວກໍໃຫ້ໄປຖາມເບິ່ງເນາະ ກໍຄືແບບເຮົານີ້ແຫຼະພີ່ນ້ອງ ຮັກແພງຄົນຄົນນີ້ ຫຼືວ່ານັບຖືເປັນໝູ່ເປັນນ້ອງອີ່ຫຍັງກະ ເອົ້າ ຢາກຊ່ອຍ ເວົ້າແລ້ວກະພີ່ນ້ອງ 2-3 ໝື່ນ ສາມສີ່ທ່ານເພິ່ນກະພໍຊິອອກໄດ້ ແຕ່ວ່າເສຍສະຫຼະເງິນເປັນແສນສອງແສນກະມັນບໍ່ໄດ້ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຄັນເພິ່ນຊ່ອຍມາແລ້ວຊິເປັນຄືເພິ່ນຕັ້ງເປົ້າໄວ້ບໍ່ ວ່າເຂົາຊິຮັກແພງກັນ ແລະພ້ອມຊິສ້າງຊິສາກັນຕະຫຼອດໄປບໍ່ຫັ້ນນະ. ແລະບ່າວພາມີກໍໄປບອກເພິ່ນພີ່ນ້ອງເນາະ ລາວກໍວ່າ ຖ້າວ່າບໍ່ໄດ້ກໍບໍ່ເປັນຫຍັງ ເພິ່ນກໍວ່າພີ່ນ້ອງ ບໍ່ໄດ້ກໍບໍ່ເປັນຫຍັງແຫຼະ ຊິອັນຫາເອົາຄົນໃໝ່ເນາະ. ແຕ່ວ່າບໍ່ແມ່ນວ່າເຂົ້າໄປແລ້ວບອກວ່າບໍ່ໃຫ້ລາວຄົບກັບຜູ້ນີ້ເນາະພີ່ນ້ອງເນາະ ບໍ່ແມ່ນ ພຽງແຕ່ວ່າໄປບອກເພິ່ນວ່າ ຕອນນີ້ນະແມ່ເພິ່ນຊ່ອຍບໍ່ໄດ້ ມັນແພງພີ່ນ້ອງເອີຍ. ຂະໜາດລູກເພິ່ນ ເພິ່ນເວົ້າພີ່ນ້ອງ ພີ່ນ້ອງຝັ່ງໄທເນາະ ເພິ່ນຄອມເມັນມາ ຂະໜາດວ່າເປັນເຈົ້າເປັນນາຍພີ່ນ້ອງ ເຮັດການເນາະ ຢູ່ໂຮງພະຍາບານ ຫຼືວ່າຈົບສູງໆມາກໍບໍ່ຮອດພີ່ນ້ອງເອີຍ ບໍ່ຮອດ 200,000. ແຕ່ວ່າອັນນີ້ມັນໜັກເນາະ ກໍແມ່ນຢູ່ວ່າມີຜູ້ຊ່ອຍ ແຕ່ໃຜຊິຊ່ອຍເຈົ້າຮອດຂະໜາດນັ້ນພີ່ນ້ອງເອີຍເນາະ. ແລ້ວບ່າວພາມີຊິຕັດຄລິບນີ້ເນາະພີ່ນ້ອງເນາະ ໄປອັນໃສ່ຄລິບທີ່ວ່າບ່າວພາມີນີ້ໄປຫານ້ອງທົງເນາະ ແລ້ວກະ ຄລິບນີ້ເປັນຄລິບໃໝ່ເດີພີ່ນ້ອງເດີ ບໍ່ແມ່ນຄລິບເກົ່າ ແຕ່ວ່າ FC ວ່າ ບ່າວທົງຄືບໍ່ປ່ຽນເຄື່ອງເນາະ ບໍ່ປ່ຽນເສື້ອວ່າ ອັນນີ້ກໍບໍ່ຮູ້ນຳເພິ່ນພີ່ນ້ອງເອີຍ ເພິ່ນອາດຈະມັກນຸ່ງໂຕນີ້ເນາະ ໂດຍ ແລ້ວກະບັດນີ້ເພິ່ນກໍເຊົາແລ້ວພີ່ນ້ອງເອີຍ ເວົ້າເລື່ອງຜູ້ສາວອີ່ຫຍັງແຫຼະ ເພິ່ນກະຄືວ່າແບບບໍ່ມີເງິນຊື້ເຂົ້າຊື້ນ້ຳຫັ້ນແຫຼະພີ່ນ້ອງເອີຍ ອັນນີ້ມັນກໍສຳຄັນ ບ່າວພາມີກໍວ່າເຈົ້າຕ້ອງຄິດທົບທວນເບິ່ງ ການທີ່ເຈົ້າຊິມີຄອບຄົວ ບັດນີ້ເງິນເຈົ້າກໍບໍ່ມີເນາະ ຫາຢູທູບກໍ 3-4 ເດືອນພີ່ນ້ອງ 3-4 ເດືອນແລ້ວລາວຈັ່ງໄດ້ເງິນເທື່ອໜຶ່ງ ເພາະວ່າລາວບໍ່ໄດ້ລົງຄລິບເນາະ ທີ່ຈິງກໍ FC ເພິ່ນກໍຮັກແພງຢູ່ ບໍ່ແມ່ນວ່າເພິ່ນຊັງໃດ ກໍມີຜູ້ຮັກແລ້ວກໍຜູ້ແພງເນາະ ພຽງແຕ່ວ່າເພິ່ນບໍ່ລົງຄລິບພີ່ນ້ອງເອີຍ ເພິ່ນກໍວ່າບໍ່ມີເນັດ ແຕ່ບ່າວພາມີກໍຄັນວ່າບໍ່ມີພີ່ນ້ອງເອີຍ ກະຄິດອີ່ຕົນກໍຢາກເຕີມໃຫ້ຢູ່ພີ່ນ້ອງເອີຍ ຄັນວ່າລົງຄລິບລົງຫຍັງ ເພາະວ່າລາວບໍ່ແມ່ນວ່າຊິບໍ່ມີ FC ເບິ່ງໃດພີ່ນ້ອງ ມີ ພຽງແຕ່ວ່າລາວບໍ່ມັກລົງຄລິບເນາະ ຄັນລາວລົງຄລິບອີ່ຫຍັງກໍມີຜູ້ເບິ່ງໃຫ້ລາວຕະຫຼອດຫັ້ນນະ ແຕ່ວ່າ FC ບາງທ່ານເພິ່ນກະ ຄົນເຮົາກໍມີຜູ້ຮັກຜູ້ແພງເນາະພີ່ນ້ອງເນາະ ຖ້າວ່າເຮັດໃຫ້ເພິ່ນຮັກເພິ່ນແພງ ເພິ່ນກໍຮັກແພງ FC ກະສ່ຳກັບພໍ່ກັບແມ່ເຮົານີ້ແຫຼະພີ່ນ້ອງເອີຍ ເພາະວ່າຈັ່ງໃດເພິ່ນກໍເຄີຍຊ່ອຍເຮົາມານະ ບ່າວພາມີກໍບອກສອນເພິ່ນຫັ້ນແຫຼະພີ່ນ້ອງ ໃນທາງທີ່ມັນດີ ເພາະວ່າເຮົາກໍຕາງໜ້າຜູ້ໃຫຍ່ ເວົ້າແລ້ວກໍເນາະ ຜູ້ໃຫຍ່ເພິ່ນບອກເຮົາ ເຮົາກໍໄປບອກເພິ່ນຕໍ່ ເພາະວ່າເພິ່ນມາບໍ່ໄດ້ພີ່ນ້ອງເອີຍ ຄລິບນີ້ເນາະພີ່ນ້ອງ ສາວທອງກໍຢູ່ນຳກັນນີ້ແຫຼະພີ່ນ້ອງເອີຍ ເພິ່ນກະວ່າບໍ່ມີເຂົ້າກິນນີ້ແຫຼະພີ່ນ້ອງເນາະ ວ່າເພິ່ນຊິເຮັດແນວໃດ ເພິ່ນຊິຢືມເງິນນຳບ່າວພາມີບໍ ຫຼືວ່າແນວໃດນີ້ແຫຼະພີ່ນ້ອງເອີຍ ເຮົາກະໄປເບິ່ງນຳກັນເນາະພີ່ນ້ອງເນາະ ວ່າເພິ່ນຊິວ່າແນວໃດ ໄປ ຈັ່ງໃດເຮົາໄປເບິ່ງນຳກັນພີ່ນ້ອງເອີຍ. ບໍ່ເປັນຫຍັງດອກ ຖ້າບໍ່ໄດ້ກໍບໍ່ເປັນຫຍັງ. ຫັ້ນແຫຼະ ຄືຂ້ອຍວ່າແບບບໍ່ຢາກໃຫ້ເພິ່ງນ້ຳບໍ່ໜ້າປານໃດ ແບບເຮົາຕ້ອງເປັນທີ່ເພິ່ງຂອງໂຕເອງໃຫ້ດີທີ່ສຸດ. ຕອນແລກກໍໃຫ້ໄດ້ເຂົ້າກິນກ່ອນ ອັນນີ້ພາວຄິດໄປເລື່ອງເມຍ. ແມ່ນໆ ດີໆ ແມ່ນໆ ຄືຄິດໂຕນີ້ແຫຼະດີທີ່ສຸດ ຫຼັກໆກໍຄືເຂົ້າ ຫາເຂົ້າກ່ອນໃຫ້ມັນກຸ້ມແມ່ກຸ້ມນ້ອງ ກຸ້ມທ້ອງໂຕເອງ ກຸ້ມໃຫ້ມັນແບບເຮົາຢູ່ໄດ້ໄປກ່ອນຫັ້ນນະ ເວົ້າແລ້ວກະ. ໂດຍ. ຖ້າເຂົາຮັບເຮົາໄດ້ ແບບເຮົາຊິເປັນແນວໃດເຂົາກໍຮັບໄດ້ ການທີ່ວ່າເຮົາໃຊ້ຊີວິດຄູ່. ແຕ່ວ່າຄັນເພິ່ນຮັບບໍ່ໄດ້ ມັນກໍໄປກັນບໍ່ໄດ້ຫັ້ນນະທົງ ແບບມັນໜັກເກີນ ແບບຄ່າສິນສອດອີ່ຫຍັງກໍຫາກ່ອນ. ຕອນນີ້ກໍອາຍຸ 23 24 ຊິອາຍຸຮອດປະມານ 30 ກໍຊິບໍ່ໄດ້ບໍນະ ສ່ຳນີ້. ບັດນີ້ຫາຄິດໂຕຫາເຂົ້າໂຕນີ້ກ່ອນ ບັດນີ້ຫາ. ໃຫ້ໄດ້ເຂົ້າກິນກ່ອນ. ຄືເຈົ້າບໍ່ມີບັດເນາະ ເອົາ ຂ້ອຍຊິຍອມເສຍສະຫຼະ ຂ້ອຍຊິເຕີມໃຫ້ ມີແຕ່ເຈົ້າສົ່ງເບີໂທເຈົ້ານະໃຫ້ຂ້ອຍ. ມີຢູ່ເນັດ ແຕ່ວ່າໄຟດັບມື້ຄືນນີ້ກໍເລີຍແບັດ ບໍ່ມີ ເບິດ ໃຫ້ໄປສາກເຮືອນຂ້ອຍ ເຮືອນຂ້ອຍໄຟບໍ່ດັບນະ. ອັນນີ້ໄຟມາແລ້ວ. ຄືຄວາມໝາຍ ຖ້າວ່າບໍ່ມີບັດກະ ເຮົາຄົນບ້ານດຽວເນາະ ສາວທອງ ກະບອກວ່າບໍ່ມີເດີ ຂໍແດ່ຫັ້ນນະ ຄວາມໝາຍຂໍແດ່ ຂໍແດ່ ຂ້ອຍພໍແກ້ໄຂ ຂ້ອຍກໍແກ້ໄຂ ຄືນາງພູວົງກະລາຕີເພິ່ນເຕີມໃຫ້ຕະຫຼອດ. ເຮົາກໍເປັນຜູ້ໃຫຍ່ຜູ້ໜຶ່ງເນາະ ກໍບໍ່ຢາກຂໍປານໃດແຫຼະ ເກງໃຈ ກະຖ້າວ່າມີແຕ່ຂໍດ້າມເລັກດ້າມນ້ອຍນະ ພໍໄດ້ຢູ່ ຖ້າວ່າຂໍຫຼາຍກໍບໍ່. ຄືບັດນະ ມັນກະ 40-50 ມັນກະໄດ້ເປັນເດືອນ ລົງຄລິບ ກໍຄະແນນແຕ່ເຈົ້າລົງຄລິບຫັ້ນນະ ຄວາມໝາຍຫະ. ແຕ່ຊ່ວງນີ້ມັນບໍ່ມີເນັດ ກໍເລີຍບໍ່ໄດ້ລົງຄລິບຫັ້ນນະ ຊ່ວງໜຶ່ງໄດ້ເງິນຊື້ເຂົ້າ ແລ້ວກໍບໍ່ມີເງິນລົງຄລິບ ມັນກໍບາງທີກໍໄດ້ລົງແຕ່ຕອນທີ່ມີ ແລ້ວກໍຕອນບາດມັນມີ ໂຕມີນະມັນເບິດແລ້ວກໍບໍ່ໄດ້ເຕີມ ບໍ່ໄດ້ເຕີມ ເພາະວ່າເງິນເບິດກ່ອນບາດນີ້ ແລ້ວກໍບໍ່ໄດ້ລົງຄລິບບາດນີ້. ໄປຕັດຟືນກໍໄປຕັດຢູ່ກັບແມ່ເພິ່ນ ກໍບໍ່ໄດ້ລົງຄລິບເທົ່ານັ້ນແຫຼະ ມີແຕ່ບໍ່ໄດ້ລົງຄລິບໃຫ້ແມ່ FC ເພິ່ນເຫັນ ໃຫ້ເພິ່ນຮູ້ຫັ້ນນະ ກໍເລີຍ. ຄືໄປຕັດໄມ້ຕັດຫຍັງກໍໃຫ້ຖ່າຍ ເພິ່ນເວົ້ານະ ເພິ່ນກໍໂທມາບອກຢູ່ບໍ່? ເພິ່ນກໍບອກເບິດຫັ້ນແຫຼະ ແຕ່ວ່າມັນບໍ່ມີເນັດ ບາງທີກໍຢືມສູນມາ ເພິ່ນບັດປະສົບແບບໂທມາພໍດີ ເພິ່ນກໍນະ. ຍາມບໍ່ມີກໍໃຫ້ຂໍຫັ້ນນະ ຄວາມໝາຍແບບ ສົມມຸດວ່າເຈົ້າເກງໃຈເນາະ ເອົາ ຂ້ອຍໄດ້ເງິນແລ້ວຂ້ອຍຈັ່ງຄືນບ່າວພາມີກໍໄດ້. ແບບຄົນເຄີຍຂໍຈັ່ງໄດ້ຂໍຫັ້ນນະ ປົກກະຕິແບບ ຄືສາວຫຼ້ານີ້ ຂ້ອຍກໍໃຫ້ລາວຕະຫຼອດໄດ໋ ກໍຄິດເຫັນຫັ້ນແຫຼະ ຄິດເຫັນວ່າ ຄືເພິ່ນບໍ່ມີ ກໍຄືເຮົາບໍ່ມີຫັ້ນນະ ກໍເຂົ້າໃຈຢູ່ຈຸດນີ້ຫັ້ນນະ. ແຕ່ກໍບໍ່ເຄີຍຂໍບ່າວພາມີຈັກເທື່ອ ກໍເລີຍບໍ່ໄດ້ຂໍ. ອັນນີ້ກໍອັນ ຢ່າຢືມຢູ່ ນີ້ກໍໄດ້. ໄປຢືມເງິນເຮົາ. ເອີ. ເວົ້າເລື່ອງເຂົ້າຊະ ເລື່ອງອັນນີ້ນະ ເອົາໄວ້ຕາມຫຼັງກໍໄດ້. ຍັງບໍ່ໄດ້ຊື້ເຂົ້າ. ບໍ່ ເອົ້າ ຢ່າຊະໂຕນີ້ເນາະ. ແມ່ນ. ຢາກຢືມເງິນເຮົາຊື້ເຂົ້າບໍ? ຄ່າຖ່ານລະຊິເອົາໃຫ້. ຢາກຢືມເທົ່າໃດຫາບັດນີ້ ຊິມີໃຫ້ຢູ່ບໍ? ເອົາຊີວິດລອດກ່ອນ ເລື່ອງເມຍເອົາໄວ້ຕາມຫຼັງ. ຫັ້ນແຫຼະ ຫຍັງວະ ບັດນີ້ບໍ່ມີເຂົ້າກິນ ບັດຊິຕາຍປະ ເຮົາບໍ່ໄດ້ເມຍເດ້ບາດນີ້ເນາະ. ສ້າງວ່າເດ້ ຂ້ອຍກະອຸກນຳໃສ່ແຫ້ງ ມັນຊິບໍ່ໄດ້ຮອດເມຍບາດນີ້. ທັງ 200,000 300,000 ນີ້ແຫຼະ. ເມຍນະເອົາໄວ້ທີຫຼັງ ບໍ່ຕາຍມັນຫາກຊິໄດ້ຢູ່ດອກ. ໃຫ້ເຂົາຊ່າແດ່ວ່າຕາຍຍ້ອນບໍ່ໄດ້ເມຍ. ຂ້ອຍຊິມາຖ່າຍຄົນແລກວ່າ ຄົນນີ້ຕາຍຍ້ອນບໍ່ໄດ້ເມຍ ຂ້ອຍຊິມາຖ່າຍ. ແຕ່ວ່າ ຄັນວ່າຕາຍຍ້ອນບໍ່ໄດ້ກິນເຂົ້ານີ້ ເຮົາຢາກຊ່ອຍຢູ່. ຄັນຕາຍຍ້ອນບໍ່ໄດ້ເມຍແລ້ວ ຂ້ອຍບໍ່ມາຖ່າຍ. ຖ້າຕາຍອີ່ຫຼີເດ້. ຮະ? ຖ້າຕາຍອີ່ຫຼີໄດ້ມາຖ່າຍຢູ່ຫວາ? ບໍ່ແລະ ຄັນຕາຍຍ້ອນບໍ່ໄດ້ເມຍນີ້ ເຂົາຊິຫົວຂວັນໄດ໋ທົງເອີຍ. ຄັນຕາຍຍ້ອນຫິວເຂົ້ານີ້ ເຂົາຢາກຊ່ອຍຢູ່. ອັນນີ້ເວົ້າແບບ ເວົ້າແທ້ເດ້ອັນນີ້ຮະ. ເຈົ້າຕ້ອງ ຊີວິດກູຕ້ອງມາກ່ອນນະ ຄວາມໝາຍ. ຄິດວ່າ ບໍ່ມີກະຢ່າມັນດອກເມຍນີ້. ຄັນຄົນໃດເຂົາມັກຂ້ອຍແທ້ນີ້ ເຂົາມາສູ້ຊີວິດນຳກັນ. ແຕ່ວ່າເຂົ້ານີ້ຕ້ອງມາກ່ອນ. ບໍ່ກິນມື້ໜຶ່ງກະສົມມື້ໜຶ່ງເຂົ້ານີ້. ມື້ນີ້ຫາມີຢູ່ບໍ່ກິນມື້ແລງນີ້? ໄດ້ແຕ່ມື້ແລງນີ້ກັບອັນ ໄດ້ແຕ່ມື້ແລງນີ້ແຫຼະມາ. ມື້ອື່ນບໍ່ມີຊ້ຳ. ມື້ອື່ນບໍ່ມີຊ້ຳ. ມີຢູ່ບໍ່ຂ້ອຍກະເນາະ? ວ່າແນວໃດ? ມື້ນັ້ນກະເວລາຢືມ ມື້ນັ້ນກະໄດ້. ຂ້ອຍກະບໍ່ມີດອກ. ມີຢູ່ແຕ່ມັນບໍ່ຫຼາຍ ເວົ້າແລ້ວກະໄດ້. ຈັກໜ້ອຍເພິ່ນຊິແຕ່ງ ຂ້ອຍບໍ່ມີອີ່ຫຼີ. ມີແຕ່ມັນບໍ່ຫຼາຍ ເວົ້າແລ້ວກະ. ເຮົາກະຄອບຄົວສາວທອງເອີຍ ຄືເຈົ້າຮູ້ແຫຼະ ນ້ຳໃນກະຊື້. ຊຸມເຈົ້າຍັງວ່ານ້ຳໃນກະອັນນັ້ນເນາະ ລາຕີເນາະ ເປັ່ງເອົາໃນກອກໂຕເອງ. ເຮົາກະກິນຢູ່ຫັ້ນແລ້ວນະ ຍ້ອນມັນມີເງິນຊື້ນີ້ແຫຼະ. ຝົນຕົກມື້ນີ້ຄືບໍ່ໂຕ່ງເອົາ? ຄືບໍ່ໂຕ່ງເອົາ ສັງກະສີມີຢູ່. ເຮົານີ້ເຕັມຖັງແລ້ວນະ ນ້ຳກິນເຮົາ. ກິນນ້ຳນີ້ແຫຼະ ນ້ຳຝົນນີ້ແຫຼະ. ບໍ່ຕ້ອງຊື້ດອກ. ບັດນີ້ຊິໂຕ່ງເອົານ້ຳຝົນກິນ. ນ້ຳຝົນແຮງ. ບໍ່ມີຮອດ 300,000 ຊັ້ນເດ ສາວທອງເອີຍ ມີແຕ່ 200,000 ໃດ໋. 200,000 ກະເອົາ. ອັນນີ້ ອັນ ຂ້ອຍຊິໃຫ້ ຂ້ອຍກະບໍ່ມີເດີ ແຕ່ວ່າຂ້ອຍຢາກແກ້ໄຂ. ໂດຍ. ຖ້າບໍ່ມີແລ້ວບໍ່ຕ້ອງຄິດເລື່ອງເມຍນະ ເອົາເຂົ້າກ່ອນ. ຈັກໜ້ອຍຊິຕາຍປະເມຍ ແລ້ວບໍ່ໄດ້ເມຍເລີຍ ຫິວເຂົ້າ. ຕອນແລກວ່າແມ່ FC ເພິ່ນວ່າຊິຊ່ອຍກັນ ຄັນວ່າເພິ່ນຊ່ອຍບໍ່ໄດ້ກະບໍ່ເປັນຫຍັງດອກ ຕອນແລກກະວ່າຊິເອົາຫັ້ນແຫຼະ. ຂອບມຸກຂອບໃຈເດີ. ຄືຄວາມໝາຍນະ ບໍ່ແມ່ນວ່າເພິ່ນບໍ່ໃຫ້ເອົາເດ້ ອັນນີ້ນະເດີ ຢາກໃຫ້ຄິດຄັກໆ ບໍ່ແມ່ນວ່າ FC ນີ້ບໍ່ພ້ອມໝໍທົງເອົາເມຍ ຢາກໃຫ້ຄິດຄັກໆວ່າ ບໍ່ແມ່ນວ່າບໍ່ພ້ອມ ພ້ອມ ແຕ່ວ່າໃຫ້ມີເປັນຂອງໂຕເອງກ່ອນ ໃຫ້ເກັບໂຮມຊ່ອຍກັນສ້າງກັນສາ ຈັກ 3 4 5 ປີໄປມື້ໜ້າ. ແລ້ວບໍ່ແມ່ນວ່າເພິ່ນບໍ່ຢາກຂໍໃຫ້ເດີ ຕອນນີ້ບໍ່ແມ່ນວ່າເພິ່ນບໍ່ຢາກແຕ່ງ ຄືຊ່ອຍໄດ້ ແຕ່ວ່າ ມັນແພງເກີນ ມັນແພງເກີນ ແລະງົບແມ່ເພິ່ນບໍ່ຮອດ. ຄືແມ່ນຢູ່ວ່າເພິ່ນຢູ່ເມກາກະ ດຽວນີ້ຢູ່ເມກາກະວຸ່ນວາຍ ເພິ່ນວ່າອີ່ຫຍັງຕ່າງໆ ນູ້ນນັ້ນນີ້ ໃຫ້ເຂົ້າໃຈ ຢ້ານວ່າເຈົ້ານີ້ຄິດວ່າແມ່ FC ນີ້ຕົວະ ບໍ່ແມ່ນຕົວະ ແຕ່ວ່າຕາມກຳລັງເພິ່ນມີຕອນນີ້ນີ້ ເພິ່ນຂໍໃຫ້ໄດ້ ແຕ່ວ່າມັນແພງ ສະເພາະຂໍນີ້ມັນກະແພງແລ້ວ ເຂົ້າໃຈແລ້ວຫວາ? ໂດຍ ເຂົ້າໃຈແລ້ວ. ບໍ່ເປັນຫຍັງດອກ ເອົາທ້ອງໃຫ້ລອດກ່ອນກະພໍແລ້ວ. ທ້ອງໃຫ້ລອດກ່ອນ. ກິນເຂົ້າກັບຫຍັງມື້ນີ້? ມະເຂືອ. ແມ່ນມະເຂືອນີ້ ແລ້ວໝາກຫຸ່ງອີ່ຫຍັງກະຕຳກິນແຫຼະ ແຖວເຮືອນແຖວຫຍັງນີ້ ດີກວ່າບໍ່ມີໄດ໋ເນາະ. ເມືອແລ້ວຊິໄປຊື້ເຂົ້າບໍ? ມື້ອື່ນເຊົ້າພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະ. ມື້ອື່ນເຊົ້າຊິໄປຊື້. ໂດຍ. ເຈົ້າເດຊະ ຊິໄປໃສມື້ອື່ນ? ມື້ອື່ນນີ້ກະວ່າຊິຖາງຫຍ້າແຫຼະ. ຖາງກະໃຫ້ມັນແລ້ວຈົບເຈືອຊັ້ນ ເບິດມື້ເບິດເວັນກະແລ້ວແຫຼະ ມື້ດຽວກະແລ້ວແຫຼະຖາງນີ້. ກະແລ້ວແຫຼະ ແຕ່ມື້ນີ້ພັດແລ່ນໄປເຮືອນແມ່ ໄປກິນເຂົ້າຕິ? ແມ່ນ ກິນເຂົ້າແຕ່ຕອນທ່ຽງ. ເອົາ ສົມມຸດເງິນ 200,000 ນີ້ເຮົາໃຫ້ເນາະ ກະແບ່ງຊື້ຊະ ຈັກ ໝໍທົງ 100,000 ເອົາ ຍາຍທອງ 100,000 ຊື້ເຂົ້າເຈົ້າຫັ້ນ ມັນຈັ່ງມີບໍ່ສະໝໍຫຸງເຂົ້າ ເຂົ້າເຈົ້າ? ກະມີຢູ່. ເຂົ້າເຈົ້າມັນບໍ່ເປືອງ ເຂົ້າເຈົ້ານະ. ແຕ່ວ່າໝໍ້ຫຸງໄວ້ຢູ່ເຮືອນແມ່ພຸ້ນ ໝໍ້ຫຸງເຮົາເພິ່ນ ອັນລາວເມືອ ແຈກ ຍາຍທອງກໍຈົນປວດປະສາດຍ້ອນ ເຮັດໝໍ້ໜຶ້ງເຂົ້າ ເຮັດໝໍ້ໜຶ້ງເຂົ້າແລ້ວນີ້ ເຮັດໝໍ້ ໂອ້ຍ ເຮັດໝໍ້ໝ່າເຂົ້າ ໝໍ້ໝ່າເຂົ້າ ໝໍ້ຫຸງເຂົ້າ ເຮັດໝໍ້ໝ່າເຂົ້າ ຂໍຜິດ ໂພດອີ່ຫຼີເນາະ ຊຸມເຈົ້ານີ້ກະ ມື້ອື່ນນີ້ກະເລີ່ມໃໝ່ຊີວິດ ບໍ່ຕ້ອງຄິດຫຼາຍດອກ ໄດ້ຢູ່ດອກເມຍນະ ໃຫ້ມັນເຖົ້າກ່ອນ ເຖົ້າໄປໃສ? ໃຫ້ໃຜເຖົ້າ? ຊຸມເຮົານີ້ແຫຼະນີ້ ຄືຂ້ອຍກັບເຈົ້ານີ້ແຫຼະນີ້ເນາະ ເຈົ້າບໍ່ແມ່ນຢາກໄດ້ຜົວອີກບໍ່? ຮະ? ອັນນີ້ນະ ບໍ່ໄດ້ ຄິດວ່າ ບໍ່ໄດ້ ໂອ້ຍ ເຮົາບໍ່ຮູ້ດອກອັນນີ້ ບໍ່ວ່າອັນລູກຊິເອົາເມຍ ແມ່ກໍຊິຢາກໄດ້ຜົວຄືກັນ ເຮົາກໍເອົາໄປໂລດແລ້ວກໍນຳ ຄິດຄັກໆໄດ້ກະວ່າ ເຂົາຮັບເຮົາໄດ້ຈັ່ງເອົາ ໂອ້ຍ ເຂົາກໍມີລູກມີເມຍແລ້ວ ເຂົາຮັບຄອບຄົວເຮົາໄດ້ຈັ່ງເອົາເດີ ເຫັນບໍ່? ຄົນເຖົ້າກໍຢ່າມັນ ຄັນເຂົາກຸ້ມຫາ 50-60 ກໍເອົາໂລດ ຄະແນນເຂົາຮັບໄດ້ ຂໍແຕ່ບໍ່ຫິວຫັ້ນນະ ເວົ້າແລ້ວກໍໄດ້ ຄັນເຂົາມັກເຮົາ ເຂົາຮັບຄອບຄົວເຮົາຫຼາຍ ລູກເຮົາຫຼາຍ ກໍເອົາໂລດ ຄັນເອົາມາແຫຼະ ມັນສໍ້ແບບ ຄືຜ່ານມາເຈົ້າກໍເຄີຍຖືກຢູ່ເດ້ ຜົວຂີ້ເຫຼົ້າເນາະ ເວົ້າແລ້ວກະ ອີ່ຫຍັງຕ່າງໆ ມັນກໍໄປກັນບໍ່ລອດຫັ້ນນະ ສາວທອງ ເຂົາກຸ້ມເຮົາຫຸ້ມເຮົາກໍເອົາໂລດ ອັນນີ້ຄວາມຄິດເຮົາຫັ້ນນະ ແຕ່ວ່າຕ້ອງຫາເບິ່ງຄັກໆວ່າ ຄົນນີ້ມັນຊິຈິງໃຈກັບເຮົາບໍ່ ແບບມັນຊິດູແລເຮົາບໍ່ຫັ້ນນະ ແຕ່ວ່າຄັນວ່າເອົາມາແລ້ວເປັນພາລະເຈົ້າຫາໃຫ້ລ້ຽງເຂົາແລ້ວບໍ່ຕ້ອງເອົາ ຄືໝໍທົງຄືກັນ ຄັນມາແລ້ວ ເອົາເມຍມາແລ້ວນອນຖ້າແຕ່ໃຫ້ຜົວຫາໃຫ້ກິນກໍບໍ່ໄດ້ເດ້ ຕ່າງຄົນກໍຕ້ອງຫາໃຫ້ກັນ ແມ່ນລະວ່າຂ້ອຍເວົ້າ ແມ່ນແລ້ວ ຊຸເຈົ້າສົມມຸດວ່າ ຄັນຜູ້ສາວຈະມາຢູ່ນຳກໍພາກັນເຮັດວຽກ ແຕ່ເຂົາໄປຫາເງິນ ນີ້ມາຢູ່ເຮືອນ ເອົ້າ ຂ້ອຍຊິອອກຄວາມຄິດເຫັນໃຫ້ເຈົ້າເດີ ອັນນີ້ເດີ ອັນບໍ່ຮູ້ວ່າບ່າວພາມີເວົ້າຖືກຫຼືເວົ້າຜິດເນາະ ພີ່ນ້ອງເນາະ ຫາເກັບເງິນຮອດ 3-4 ພັນ ແລ້ວເຮັດພາສະປອດ ຫາເງິນນຳກັນບາດນີ້ ເອົ້າ ສົມມຸດລາວໄປຢູ່ຂອນແກ່ນແມ່ນບໍ່ຕອນນີ້ ເມຍເຈົ້າຢູ່ຂອນແກ່ນເນາະ ຜູ້ສາວ ພາກັນໄປເຮັດງານນະ ຢູ່ຂອນແກ່ນນະ ເກັບໂຄມເດືອນໜຶ່ງ ໂອ້ຍ ເຈົ້າໄປອັນ ເດືອນແລກ ເດືອນໜຶ່ງສອງເດືອນນີ້ຄືຊິບໍ່ໄດ້ ເພາະວ່າເຮົາໃຊ້ຈ່າຍຫຼາຍຢ່າງເນາະ ຕ້ອງເກັບໂຄມ ເຈົ້າພໍເມືອແລ້ວມັນຈະຄ່ຳເລີຍ ບໍ່ພໍເມືອເດຊ່ຳນີ້ ເຈົ້າຊິເມືອນຳໃຜບາດນີ້? ບໍ່ວ່າຊິໃຫ້ເຮົາເມືອສົ່ງອີກ ເງິນກໍໃຫ້ຢືມແລ້ວຊິໃຫ້ເມືອສົ່ງອີກບໍ? ຮະ ໂພດແລ້ວໄດ໋ເຈົ້ານີ້ເດີ ຖົງບັກ ຖົງບັກໃຫຍ່ຫາ ບໍ່ມີເງິນບໍ່? ເບິ່ງດູຫາ ໂທລະສັບຊິມີພຽງ ບໍ່ວ່າດອກ ຂ້ອຍຊິໃຫ້ຂ້ອຍຍ່າງເມືອ ບໍ່ຊິໃຫ້ລາຕີມາສົ່ງເຈົ້າ ໝໍທົງຄືບໍ່ເມືອສົ່ງແມ່ຊະ ບໍ່ມີນ້ຳມັນບໍ່? ສຽງລົດມັນດັງ ລົດມັນດັງ ແມ່ນ ເອົາ ດັງກະຢ່າມາແລ້ວ ມັນເມືອຮອດ ເຊິ່ງວ່າເຄິ່ງທາງນີ້ກໍຊິຍ່າງເມືອດອກ ໄປນຳແມ່ລາຕີມາສົ່ງລາວຫາ ດັງສຽງປອກໆແປກໆ ນັ້ນ ຢ້ານ ກະເທີນແຫຼະ ຄັນອ້າຍຈູງມາໄດ້ໃສແລ້ວນະ ຮະ ເບິ່ງນ້ຳມັນ ໄປເບິ່ງເບິ່ງດູຫາ ມີຢູ່ບໍ່? ເບິ່ງເບິ່ງດູ ໄປນອນຢູ່ພຸ້ນ ຄືບໍ່ໂທຜູ້ບ່າວມາຮັບ? ລາວໄປຍາມນະ ນ້ຳມັນບໍ່ມີ ລົດນາງແຫຼບໍ່ນີ້ຫາ? ຫຼາຍບ້ານຜູ້ບ່າວເດີ ລູກກິນເຂົ້າເບິດແລ້ວ ລູກເຮັດໃສ່ ບໍ່ຕ້ອງມີຫົວມາດອກຜູ້ບ່າວນະ ຕາຍໄປຫຍັງ ເບິ່ງລູກຊິຫິວເຂົ້າແທ້ ເອົາວ່າ ພໍດີວ່າໝູ່ເຮັດໃສ່ຢູ່ ນ້ຳມັນແຫ້ງເບິດແລ້ວ ຊິມີບໍ່ໄໝ້ລົດບໍ່ນີ້? ສັ່ນຈົນບໍ່ໄດ້ຍິນສຽງເລີຍ ໄປຊື້ຢູ່ໃສບາດນີ້? ຂີ່ຈົນເບິດຈົນສ້ຽງກະເດາະ ຕອນແລກກໍບໍ່ຢາກໃຫ້ເພິ່ນມາ ເພິ່ນວ່າຢາກມານຳ ເຮັດແນວໃດລາຕີເມືອສົ່ງບໍ່? ຫຶ? ຂ້ອຍໄດ້ສາບານນີ້ເຮັດແນວໃດຊະ? ເອົາເລີຍ ເງິນໃຫ້ແມ່ເອົາເຮົາເດ້ບັດນີ້ ໃຫ້ຂ້ອຍໃຫ້ເຈົ້າອີກບໍ່ບາດນີ້? ບໍ່ ຍອມຊື່ໆ ມາໃຫ້ກໍໄດ້ ເຮັດແນວໃດບາດ? ມຶງເຂົ້າໄປເຖາະ ໂອ້ຍ ເມືອແລ້ວ ເຮົາຊິມານຳໃຜລະບັດນີ້? ຊິມານຳໃຜລະບັດນີ້? ນອນພຸ້ນເປັນຫຍັງ? ຄືບໍ່ໄດ້ໄຕ້ໄຟບໍ່? ເຮືອນນີ້ຄືມືດແທ້ ຍັງບໍ່ໄດ້ໄຕ້ ຄ່ຳແລ້ວນີ້ກໍໄດ້ ມານະ ມາກັບໝໍທົງບໍ? ຊິໄປຊື້ເຂົ້າເລີຍບໍ່ ຫຼືວ່າຈັ່ງໃດ? ເດ້ ບັນທາດນີ້ເຂົ້າໄປຈັ່ງໃດ ໄປບໍ່ມີລົດເດ້ຫະ ມື້ອື່ນພຸ້ນແຫຼະ ມື້ອື່ນ ເຮັດແນວໃດ ຊິໄປສົ່ງບໍ່? ຊິໄປສົ່ງແນວໃດ ລົດບໍ່ມີນ້ຳມັນ ໝໍນີ້ເນາະ ຍົກມືໄຫວ້ເທື່ອບໍ່ຈະໂທດ. ຮະ? ຍົກມືໄຫວ້ເທື່ອບໍ່ຈະ. ເຮັດຫຍັງ? ເຮີ້ຍ ຕີໄປຊ່ອງວ່າງເທິງທາງນີ້ແລ້ວກະ ເອົາມາຄືນ. ເອົາໄປໃສ່ ເອົານ້ຳມັນນີ້ ເອົາ ເອົາ. ອັນນີ້ໃຫ້ຫຼືໃຫ້ຢືມ? ເອົາ ບໍ່ມີນ້ຳມັນລົດເຈົ້າເວົ້າ. ກໍບໍ່ມີອັນນີ້ ຊິຢືມບໍ່ແຫຼະ? ຮະ? ຊິຢືມບໍ່? ຊິມີຄືນຢູ່ບໍ່ລະຢືມນະ? ກໍເບິດເດືອນພຸ້ນແຫຼະ ແຕ່ເດືອນນີ້ມັນກໍບໍ່ມີແລ້ວ. ໄປສົ່ງລາວໄດ້ໄໝ? ມັນຄ່ຳມັນມືດແລ້ວ ບໍ່ແມ່ນລາວຢາກໄປຊື້ເຂົ້ານ້ຳບໍ່? ມື້ອື່ນພຸ້ນແຫຼະ. ມື້ແລງຍັງພໍໄດ້ມາຢູ່. ມື້ອື່ນພຸ້ນແຫຼະ ມື້ອື່ນໃຫ້ໃຜພາໄປກໍໄດ້ດອກມື້ອື່ນ. ໄປຊະ ໄປສົ່ງລາວ ໃຫ້ລາວຢືມກ່ອນກໍໄດ້ ລາວຕີລົດນະ. ຂ້ອຍກໍບໍ່ໄດ້ກິນເຂົ້າຄືກັນແລ້ວ ຂ້ອຍກໍຢາກເຂົ້າ ໄປສົ່ງລາວກ່ອນຊະ. ເອົາໄປສົ່ງ ໄປຊື້ນ້ຳມັນລົດກ່ອນຊະໄປ. ລົດເຈົ້າໄປໃສຫະ ລົດເຈົ້ານະ? ລົດຕີນຫົວ. ຕີນຫົວ ໄປຊະ ໄປ ໄປ ຊິເມືອຄືກັນແຫຼະ ທາງນີ້ກໍໄດ້. ນ້ອງກໍພໍນ້ອງພຸ້ນ ປານາງ ປາ ເຮົາກໍເມືອປະ ເມືອປະເດີຊະເດີ. ສະບາຍດີ. ເອີ ໄປ ໄປຫາຊື້ເຂົ້າຊື້ນ້ຳມາກິນ ແນວຊິບໍ່ຫິວນະເນາະ ສາວທອງ. ເອີ ປານາງ ປະ ປະ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ຕາມນີ້ແຫຼະເນາະ. ເອີຍ ວ່າແນວໃດພີ່ນ້ອງເອີຍ ເລື່ອງເມຍເອົາໄວ້ກ່ອນວ່າບາດນີ້ ວ່າແນວບໍ່ຫິວລາວວ່າ. ສຳຄັນກໍຄືເຂົ້ານ້ຳຊຳປາແຫຼະພີ່ນ້ອງເອີຍ. ປະ ສຳລັບຄລິບນີ້ເນາະ ຂອບບຸນຂອບຄຸນເດີແມ່ໆ FC ທຸກທ່ານພີ່ນ້ອງເອີຍ ທີ່ວ່າສະໜັບສະໜູນເນາະ ຫຼືວ່າເບິ່ງຄລິບໃຫ້ມາໂດຍຕະຫຼອດ ແລ້ວກະໃຫ້ແນະນຳເພິ່ນເນາະ. ບ່າວພາມີກະມີບໍ່ຫຼາຍພີ່ນ້ອງເອີຍ ແຕ່ວ່າ ຄືຄວາມໝາຍກັບເຂົ້າມັນກໍສຳຄັນເນາະ ໃນຄອບຄົວຂອງຄົນນີ້ແຫຼະ. ເວົ້າແລ້ວກໍມັນຊິບໍ່ຕຸ້ຍພີ່ນ້ອງເອີຍ ຖ້າບໍ່ມີເຂົ້ານີ້ກໍໄສ້ແຫ້ງ ອັນອື່ນກໍເອົາໄວ້ກ່ອນທີຫຼັງ ຄືບ່າວພາມີວ່າແຫຼະພີ່ນ້ອງເອີຍເນາະ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ກໍແນະນຳເພິ່ນທຸກສິ່ງທຸກຢ່າງແຫຼະພີ່ນ້ອງ. ເວົ້າຜິດພາດກໍຂໍໂທດຂໍອະໄພເນາະ ເພາະວ່າບ່າວພາມີເວົ້າຈາກໃຈອີ່ຫຼີພີ່ນ້ອງເອີຍ ບອກທຸກສິ່ງທຸກຢ່າງ. ຂອບບຸນຂອບຄຸນຜູ້ໃຫຍ່ທີ່ເຄີຍຊ່ອຍເພິ່ນມາຕະຫຼອດເນາະ ແລ້ວກໍຂອບບຸນຂອບຄຸນແມ່ຢູ່ຕ່າງປະເທດເນາະ ສາມສີ່ທ່ານ ຄືບ່າວພາມີວ່າແຫຼະພີ່ນ້ອງ ແບບມັນຫຼາຍເກີນ ແລ້ວເພິ່ນກະຊ່ອຍກັບມັນໜັກພີ່ນ້ອງເອີຍ. ເຮັດວຽກເຮັດງານເພິ່ນກະແຕ່ລະເດືອນມາເພິ່ນກະຫາເງິນ ເວົ້າແລ້ວກະເພື່ອຊິໄດ້ເງິນ 200,000 ກວ່າເນາະ ມັນໜັກເກີນ ກະມີແຕ່ແນະນຳເພິ່ນແບບນັ້ນແຫຼະພີ່ນ້ອງເອີຍ. ໄປ ຄລິບນີ້ກໍຊິໄດ້ຂໍຈົບຄລິບແຫຼະພີ່ນ້ອງເອີຍ ຜິດພາດກໍຂໍໂທດຂໍອະໄພຫຼາຍໆເດີເນາະ. ພົບພໍ້ຄລິບໜ້າພີ່ນ້ອງ ສະບາຍດີ.